ສະບາຍດີລູກຄ້າ ມື້ນີ້ມາຣີວິວປືນລົມ ປືນລົມ PCP ເນາະ ມີຢູ່ສາມແບບເນາະ ມີຂອງ ທັອບເອ ແລ້ວກໍ MC ແລ້ວກໍ K2 ເຄື່ອງມີພ້ອມສົ່ງ. ດຽວມາຣີວິວຄ່າວໆຂອງທັອບເອກັນເນາະ. ທັອບເອຈະເປັນຕົວນີ້ເນາະ ງາມເລີຍ. ທ້າຍມັນຈະເປັນແບບນີ້ເນາະ ທ້າຍເປັນຄືເຫຼັກນີ້ ພັບໄດ້ຢູ່. ທ້າຍນີ້ຖ້າເຈົ້າຊື້ໄປເນາະ ເຈົ້າບໍ່ມັກ ມີແຕ່ເຈົ້າເອົາໄປຕັດ ແລ້ວກໍມັນຈະມີນັອດຢູ່ພີ້ເນາະ ແລ້ວກໍເອົາສົບໃສ່ກັບນັອດ ຫັນຕົວນີ້ໃສ່ ມັນກໍແໜ້ນກັນ. ຊຸດຍິງຂອງທັອບເອຈະເປັນແບບນີ້ເນາະ ຊຸດຍິງ. ປຸ່ມນີ້ເປັນປຸ່ມລັອກໄກເນາະ ແລ້ວກໍປຸ່ມປັບລົມເນາະ ຈະເປັນປຸ່ມນີ້. ໂອ້ ມັນຊິມີແຕ່ເບື້ອງດຽວເນາະ ເບື້ອງດຽວ ເບື້ອງນີ້ຊິບໍ່ມີຄືໂຕຂອງ FX ເນາະ ໂຕນີ້ມັນທັອບເອ. ລັອກໄກປະມານນີ້ເນາະ. ເວລາຊິປ່ອຍກໍມີແຕ່ຈັບຕົວນີ້ເນາະ ດຶງ ແລ້ວກໍໜຽວໄກ ປ່ອຍອອກ ຄືຄ່າວໆເບິ່ງ. ເກັບສຽງເປັນໂຕສີຟ້າເນາະ ໂຕນີ້ຍັງເບົາກວ່າໂຕຂອງ FX ໂຕນີ້ເປັນຂອງໄຊງ່ອນ. ໂຕຖັງກໍເປັນຖັງອັດລູກເນາະ ຂະໜາດນີ້ແມ່ນ 0.42 ເອວເນາະ. ລາວເປັນລາວ TK ເນາະ ລາວເຫຼັກ ຍາວ 50 ເຊັນ ກໍຊິຕໍ່ກຽວເປັນ. ກ້ອງນີ້ເປັນກ້ອງ Discovery ເນາະ ຂະໜາດອັນນີ້ເລີຍ. ຕົວນີ້ສາມາດປັບແສງໃນໄດ້ເນາະ ປັບນີ້ ມີສອງສີເນາະ ຫຼືວ່າເຂົ້າມານີ້ ຂ້າງໃດສົນໃຈກໍຕິດຕໍ່ເດີ ເຄື່ອງນີ້ມີພ້ອມສົ່ງ. ມາຣີວິວ K2 ເບິ່ງ. ຊຸດຍິງ K2 ຄ່າວໆເປັນແບບນີ້ເນາະ ໂຕອອກໃໝ່ລ່າສຸດເລີຍ. ວາວເປັນວາວປັບນອກເນາະ ວາວປັບໃນກໍມີຄືກັນ. ຕົວນີ້ກໍດຶງເຂົ້າດຶງອອກໄດ້ຄືເກົ່າເນາະ ພັບທ້າຍໄດ້ຄືກັນ. ບ່ອນແຂງສະປຣິງເປັນບ່ອນນີ້ເນາະ ບ່ອນສີຂາວເນາະ. ລາວເປັນລຸ້ນດຽວກັນເນາະ ແຕ່ວ່າຕ່າງຂອງ ຕ່າງເກັບສຽງ ຕ່າງເກັບສຽງສຳລັບລາວຈະເປັນຂອງ FX ເນາະ ເປັນຂອງຄອນໂດເນາະ. ຕົວນີ້ຈະໜັກກວ່າໜ້ອຍໜຶ່ງ ຕົວສີທອງນີ້. ຖັງຈະເປັນລຸ້ນດຽວກັນເນາະ ຖັງກັບກ້ອງລຸ້ນດຽວກັນ BSA ກໍມີຄືກັນ. ຖັງຄາບອນນີ້ຍັງບໍ່ເຂົ້າເລີຍເນາະ ມີແຕ່ອາລູ 0.42 ເອວ ງາມເລີຍຕົວນີ້. ຕົວນີ້ນ້ຳໜັກຈະປະມານ 2 ໂລປາຍ 2 ໂລປາຍ. ຖ້າໃຜສົນໃຈຕິດຕໍ່ເນາະ. ມາຣີວິວໂຕຂອງ MC ເນາະ MC ກໍຈະປະມານນີ້ເລີຍ ຊຸດຍິງ MC. ຕົວນີ້ແມ່ນຖັງຄາບອນເນາະ ຕົວນີ້ແມ່ນຂອງລູກຄ້າເອົາມາແປງ ເອົາມາລອງເທສຍິງຊື່. ກ້ອງກໍລຸ້ນດຽວກັນເນາະ ກ້ອງ BSA ກໍມີ. ຖັງກໍມີອາລູຄືກັນ ອາລູຄືໂຕ 0.4 12L ເນາະ. ນີ້ພັບທ້າຍນີ້ກັນ ໂຕນີ້ມັນໂຕປັບສະປຣິງນະ ໃຫ້ມັນແຮງ. ມັນຊອບດຶງອອກໄດ້ກັນນະ. ເກັບສຽງແມ່ນໂຕສີຟ້າເນາະ ໂຕນີ້ຢ້ຽມບາງ. ຖ້າໃດສົນໃຈລຸ້ນໃດຕິດຕໍ່ນະ. ສ່ວນຄອນໂດກັບທາຕິໂກ້ນີ້ ຍັງບໍ່ມີເທື່ອ. ລູກຄ້າໃດສົນໃຈຕິດຕໍ່ໄດ້. ເຄື່ອງ ມີແຕ່ເຄື່ອງມືໜຶ່ງເນາະ ມືສອງບໍ່ມີເນາະ. ງາມໆ.